ໄປໆ ດ່ວນໆ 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 ເດີ ໄປແລ້ວພຸ້ນນະ. ໂອ້ ຮຶບ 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 ຮຶບ. ເອົາວ່າຊື້ປາເຜົາມາ ຈະເດີເນາະ ໂດຍ ມາຕ້ອນພໍໄດ້ສູ່ກັນກິນພີ່ນ້ອງເອີຍເນາະ. ຊ່າງມາຈັກຄົນກໍ? ສອງຄົນ ກ່ຽວເຂົ້າສອງ. ຮະ? ກ່ຽວເຂົ້າກະສອງ ຢູ່ພຸ້ນ. ໂອ້ ມີຄົນມາກ່ຽວເຂົ້າພ້ອມບໍ່ນະ? ນ້າບ່າວກັບລຸງ. ພີ່ນ້ອງເອີຍເນາະ ອັນນີ້ໄປໃຫ້ຊ່າງນະ. ໂດຍ ອາກາດລົມໜາວຊ້ຳເນາະ ຂຶ້ນສູງຊ້ຳ. ສະບາຍດີເດີ ໂດຍ ສະບາຍດີ. ໂອ້ ບໍ່ໄດ້ພໍ້ກັນແຕ່ດົນເນາະ. ແບ່ງກິນ ແບ່ງກິນກັບມັນເດີ. ເອົ້າ ໂອ້ ບໍ່ຈື່ບໍ່? ຮະ? ເອົ້າ ຊ່າງວ່າສະບາຍດີ. ບໍ່ໄດ້ພໍ້ກັນດົນເນາະ. ຍັງຄືເກົ່າ ຍັງຄືເກົ່າ ພໍ້ກະຊິແບບໃດ ໃສ່ຂ້າວກ່ອນບໍ່ ຫຼືວ່າແນວໃດນີ້ນະ? ດຽວນີ້ຫັ້ນຍັງແອ້ມອັດທວນກ່ອນ. ໂອ້ ແລ້ວກໍໃສ່ຂ້າວແລ້ວມຸງເລີຍນະ. ໂດຍ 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 ອັດທວນແລ້ວຊະກ່ອນເນາະ. ແມ່ນ. ໂອ້ ຫາຂຶ້ນໄປເທິງລະວັງເດີ. ບໍ່ເປັນຫຍັງດອກ ລັກປູເບິດແລ້ວ. ຈັບມັນໝັ້ນເດ້ເຮີ້ຍ ເວົ້າ. ເອົາ ພີ່ນ້ອງເອີຍ ມື້ນີ້ກະຊ່ວງຕອນເຊົ້າໆ ກະມາທາງບ້ານນ້ອງບຸນທະວີ ນ້ອງສາຍຟ້າຄືເກົ່າ ພີ່ນ້ອງເອີຍເນາະ. ມາວານນີ້ພໍດີພວມຄິດຮອດ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບກັບຊ່ອງບໍ່ແສນຄືເກົ່າ ມື້ນີ້ກະມາຫຼິ້ນນຳນ້ອງເພິ່ນຄືເກົ່າ ບໍ່ມີຫຍັງ ພີ່ນ້ອງເອີຍເນາະ. ເວົ້າວ່າບໍ່ມີຫຍັງວ່າຊັ້ນຊະ ມາຫຼິ້ນນຳນ້ອງເພິ່ນຄືເກົ່າຫັ້ນແຫຼະເນາະ. ພີ່ນ້ອງເອີຍ ໂອ້ ນ້ອງບຸນທະວີ ສະບາຍດີຫຳ ສະບາຍດີເນາະ. ຕ້ອງຊ່າງມາບໍ່ມື້ນີ້ຫຳ? ຊ່າງມາ. ໂອ້ ມາວານນີ້ພໍດີນ້ອງສາຍຟ້າຄິດຮອດເນາະ. ໃສ່ໄມກັນ. ໂອ້ ມີສາວບຸນມາບໍ່ມື້ນີ້? ໂດຍ. ໂອ້ ມາແຕ່ດົນແລ້ວບໍ່? ດົນເຕີບແລ້ວ ດົນເຕີບແລ້ວເນາະ. ອັນນີ້ ກິນເຂົ້າແລ້ວບໍ່ມື້ນີ້? ຍັງ ຍັງຢູ່. ໃຜໃຫ້ກິນ? ບໍ່ມີ ຂົນເຂົ້າຫາກັນແລ້ວ. ກິນເຂົ້າກັນແລ້ວ? ຂົນເຂົ້າ. ໂດຍ. ຝົນບໍ່ໄດ້ແຫ້ງແລ້ວບໍ່ ຕົວວານນີ້ນະ? ແຫ້ງແລ້ວ ເອົາລົດໃສ່. ພີ່ນ້ອງເອີຍເນາະ ເອົາວ່າຊື້ປາເຜົາມາ ຈະເດີເນາະ. ໂດຍ. ມາຕ້ອນພໍໄດ້ສູ່ກັນກິນ ພີ່ນ້ອງເອີຍເນາະ. ຊ່າງມາຈັກຄົນກໍ? ສອງຄົນ ກ່ຽວເຂົ້າສອງ. ຮະ? ກ່ຽວເຂົ້າກະສອງ ຢູ່ພຸ້ນ. ໂອ້ ມີຄົນມາກ່ຽວເຂົ້າພ້ອມບໍ່ນະ? ນ້າບ່າວກັບລຸງ. ພີ່ນ້ອງເອີຍເນາະ ອັນນີ້ໄປໃຫ້ຊ່າງນະ. ໂດຍ. ໄປໃຫ້ຊ່າງ ໄປ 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 ພີ່ນ້ອງເອີຍເນາະ. ໃຜ ເຈົ້າຢາກກິນໝາກຂາມຊະບໍ່? ໃຜ? ໃຜບອກໄປເອົາໝາກຂາມ? ເຈົ້າຊິໄປເອົາບໍ່? ຍ່າງໄປຊະບໍ່? ໄປເອົາເຄື່ອງໄວ້ເວັ່ນກ່ອນ ເອົານີ້ໄປໃຫ້ຊ່າງກ່ອນແລ້ວຈັ່ງໄປເອົາ. ຢືມລົດລຸງເຂົາໄປບໍ່? ເຈົ້າລະຂັບ. ລົດໃຜນີ້ນະ? ລົດລຸງ ເຈົ້າໄດ້ຢືມແລ້ວ ເຈົ້າຂັບ ພາຊິພາໄປເອົາ ພອນໄປເອົາ. ໃຜແລ້ວຈັ່ງໄປເອົາກໍໄດ້ດອກໝາກຂາມ. ຢູ່ໃສ ໄກດີບໍ່? ນີ້ໃນໂຄ້ງນີ້. ຂອງກິນເອົາໄປວຽນກ່ອນ. ຮະ? ຂອງກິນເອົາໄປວຽນກ່ອນ. ອັນໃດກໍ? ຂອງກິນ ຈັກໜ້ອຍມາຊິກິນ. ເອົາໄວ້ ເອົາໄວ້ສູງໆເດີ ຊັ້ນວ່າບໍ່ໄດ້ກິນໄດ໋. ຊື້ນ້ຳສົ້ມໄປຍັງໄງເນາະ ຍັງໄງ. ລວກ. ໂອ້ ລະວັງເດີ ໄຟເດີ. ຄົນມາອີກເລີຍ. ຂອງສາຍຟ້າ ພີ່ນ້ອງເອີຍເນາະ. ຕົວນ້ອງສາຍຟ້າ ສະບາຍດີນ້ອງສາຍຟ້າ. ພີ່ນ້ອງເອີຍເນາະ ໂອ້ ທາງອັນ ໄປ ໄປຍ່າງເບິ່ງ ໄປ ອ້າວ ໄປເບິ່ງເຮືອນ ໄປ ຊ່າງ ຍັງຊິຕົ້ມໝີ່ບໍ່? ເບິ່ງ ມາພີ້ກ່ອນແປັບໜຶ່ງ ຊ່າງ. ພີ່ນ້ອງເອີຍເນາະ ມາມື້ນີ້ ຮະ ທາງນ້ອງເອົາ ເອົາເດີ ແຊມໄປ ອາກາດລົມໜາວຊ້ຳເນາະ ຂຶ້ນສູງຊ້ຳ. ສະບາຍດີເດີ ໂດຍ ສະບາຍດີ. ໂອ້ ບໍ່ໄດ້ພໍ້ກັນແຕ່ດົນເນາະ. ແບ່ງກິນກັບມັນເດີ. ເອົ້າ ໂອ້ ບໍ່ຈື່ບໍ່? ຮະ? ເອົ້າ ຊ່າງວ່າສະບາຍດີ. ມີໃຜມາວົງອັນນີ້ ບໍ່ໄດ້ພໍ້ກັນດົນເນາະ. ຍັງຄືເກົ່າ ຍັງຄືເກົ່າ ພໍ້ກະ. ໂອ້ ວານນີ້ມາ ມື້ວານນີ້ກໍມາຢູ່ ມື້ວານນີ້. ວ່າຊິມາແລ້ວວານນີ້ຫາ. ເຂົາວ່າ ນັ່ງກິນ ໄປຢູ່ເບິ່ງລົດວ່າໄປແປງລົດຈັກ. ອໍ ແປງບໍ່ໄດ້ ຖ້າເອົາຄຳເລີຍ ໄດ້ 2,000 ປາຍ. ມີຕົ້ມໝີ່. ສ້ອມລົດຈັກບໍ່? ແມ່ນ ຂີ່ມາພໍໄດ້ຊື້ຂອງກິນ. ໂດຍ ໂດຍ ໂດຍ. ນີ້ເລີຍກັບບ້ານເລີຍ ກັບຂີ່ລົດໂດຍສານມາແລ້ວ. ໂອ້ ຂີ່ລົດໂດຍສານມາບໍ່? ຂີ່ລົດໂດຍສານມາພີ່ນ້ອງເນາະ. ງານນີ້ແຫຼະ ຢາກໃຫ້ມັນແລ້ວ. ເຮັດໄດ້ຈັກມື້ແລ້ວນີ້? ໂອ້ ເປັນມື້ທີເຈັດໄດ້ນີ້ແຫຼະ. ມື້ທີເຈັດແຫຼະ. ເຈັດມື້ນີ້ແຫຼະ. ເພາະວ່າມັນກະໄລ່ສົມບູນກະຫົກມື້ນີ້ແຫຼະ ຫ້າມື້ຫົກມື້. ໂດຍ. ເພາະວ່າມີລົມຝົນຕົກແດ່ ພາຍຸເຂົ້າມາ. ຝົນຕົກຝົນລິນແດ່ເນາະ. ແມ່ນ. ຊ່ວງນີ້ກະຄືວ່າແຫຼະ ກ່ຽວເຂົ້າແລ້ວລະບໍ່? ເຂົ້າຍັງບໍ່ສຸກປານໃດ. ໂອ້ ຍັງຢູ່. ກ່ຽວນຳ ເຮັດວຽກໄປນຳເນາະ. ວຽກໄປນຳ. ມັນກໍບໍ່ຫຼາຍປານໃດນະ ເຂົ້າກໍຊິລື່ນໜ້ານ້ອງນີ້ໜ້ອຍໜຶ່ງນະ. ອໍ. ກໍເບິ່ງມັນພຸ້ນແຫຼະ ແລ້ວມຸງຫຼັງຄາພຸ້ນແຫຼະ. ໃຫ້ມັນສຸກຄັກກ່ອນ. ມື້ນີ້ກໍຊິແບບໃດ ໃສ່ເຂົ້າກ່ອນບໍ່ ຫຼືວ່າແນວໃດນີ້ນະ? ດຽວນີ້ຫັ້ນຍັງແອ້ມອັດທວນກ່ອນ. ໂອ້. ແລ້ວກໍໃສ່ເຂົ້າແລ້ວມຸງເລີຍນະ. ໂດຍ ໂດຍ ໂດຍ. ມັນບໍ່ລຳບາກ. ອັດທວນແລ້ວຊະກ່ອນເນາະ. ແມ່ນ. ໂອ້ ຫາຂຶ້ນໄປເທິງລະວັງເດີ. ບໍ່ເປັນຫຍັງດອກ ລັອກປູເບິດແລ້ວ. ຈັບມັນໝັ້ນເດ້ເຮີ້ຍ ເວົ້າ. ນ້ອງເພິ່ນກໍຈະອັນຂຶ້ນໄປຈັບຊ່ອຍບໍ່ ຫຼືວ່າແນວໃດນະ? ຂຶ້ນໄປເບິ່ງບໍ່? ເບິ່ງແຫຼະ. ລະວັງເດີຫຳເອີຍ ຢ່າຂຶ້ນເລື້ອຍ ຢ່າຂຶ້ນລຸໄດ້ເດີ. ຕອກປູໄວ້. ຢ້ານນັ້ນນະ. ວ່າ ຖ້າວ່າຂຶ້ນໄປຊີ້ ຂາຊິສັ່ນໜ້ອຍໜຶ່ງເດ້ວ່າແຊນ. ນີ້ ນີ້ວ່າ ອັນນີ້ຕົວມັນນະ. ແມ່ນຫຍັງ? ອີໂມະ. ອີໂມະ ອີໂມະ. ແມ່ນຫຍັງ? ມຸໃສ່ມຸບໍ່? ເຂົາເບິ່ງຄລິບເບິ່ງນຳອີໂມະນີ້ແຫຼະ ເຂົາວ່າ ເຂົາແນຈັບໄມ້ນະ. ເພິ່ນວ່າອີໂມະ. ອີໂມະ ໂມະ ໂມະ ເປັນລາຄາໂມະ. ເຂດເຈົ້ານີ້ລາຄາເທົ່າໃດອີໂມະ? ເຮັດສອງຄົນບໍ່ຊ່າງ? ເຮັດສອງຄົນບໍ່? ແມ່ນ. ເຈົ້າວ່າ ຊິເອົາຊ່າງມາເພີ່ມ ເບິ່ງວຽກກໍບໍ່ຫຼາຍປານໃດ ແລ້ວເຂົາກໍຍາກກ່ຽວເຂົ້າ. ບໍ່ແລ້ວກໍມີແຕ່ຫຼັງຄານີ້ບໍ່ ຫຼືວ່າແນວໃດອັນນີ້ນະ? ມີແຕ່ຫຼັງຄານີ້. ອໍ ບໍ່ທັນໄດ້ເວົ້າອື່ນ. ບໍ່ແລ້ວກໍສຸດຕົ້ນໄມ້ກໍຈັ່ງວ່າກັນເນາະ. ແມ່ນ. ມາຕໍ່ຫ້ອງນ້ຳ ເພິ່ນໃຫ້ຕໍ່ຫ້ອງນ້ຳ. ຕໍ່ຫ້ອງນ້ຳພໍໄດ້ໃຊ້. ບໍ່ແລ້ວກໍເຮັດຕົວນີ້ແລ້ວກໍແມ່ນຕໍ່ຫ້ອງນ້ຳເນາະ. ແມ່ນ. ນ້ອງເພິ່ນກັບເຂົາເບົາລີເບົາຍາວຂຸດຂຸມຢູ່. ກຳລັງຂຸດຂຸມແດ່ເນາະ. ຢ່າງໜ້ອຍກໍຄັນຄືວ່ານັ້ນກໍ ກັນແຕ່ດົນແລ້ວ. ໂອ້ ຕັ້ງແຕ່ຜູ້ເຮືອນ ແຕ່ໄປຖວາຍອັນນັ້ນນະ ຄ້ອງບໍ່? ແມ່ນໆ ໄອ້ຖວາຍເງິນ ເງິນໄດ້ບໍ່? ທຸກຢ່າງເນາະ. ແມ່ນລະ. ເງິນນັ້ນວ່າຈັກໝື່ນນະຕອນນັ້ນນະ? ຄືບໍ່ 80,000 ບໍ່? ເຮີ້ຍ ບໍ່ແມ່ນ 60,000. ໃສ່ກໍລືມແຫຼະເນາະພີ່ນ້ອງເອີຍ. ດົນແລ້ວ. ມັນດົນນີ້ເດ້ ແຕ່ວ່າກໍມີຢູ່ໃນຄລິບ. ປີປາຍແລ້ວໄດ໋. ປີປາຍແລ້ວ. ປີປາຍແລ້ວ. ກໍຖືວ່າເຮັດໄປໄດ້ຫຼາຍແລ້ວບາດນີ້ເນາະ. ມຸງຫຼັງຄຸມຫຼັງຄາຮຽບຮ້ອຍແລ້ວບໍ່? ແລ້ວແຫຼະ ຍັງແຕ່ກະໂຫຼ. ໂອ້ ກັບເພິ່ນແລ້ວກໍກະໂຫຼ ແຕ່ງຫົວກະໄດ ແລ້ວກໍເພິ່ນຊິສະຫຼອງບໍ່ ຫຼືແນວໃດ. ໂອ້ ມີຄູບາມາຢູ່ຢູ່ ກໍເບິ່ງໃນເຟສໃນລາຍຫັ້ນແຫຼະ. ໂດຍ ໂດຍ. ເຫັນວ່າເພິ່ນປະກາດວ່າເພິ່ນຄູບາມາຢູ່. ໂອ້ ວ່າແຊງກໍດີໃຈນຳພີ່ນ້ອງເອີຍເນາະ ທີ່ວ່າເຂົ້າໄປມອບໄປຖວາຍເງິນ ແລ້ວກໍມີຫຼາຍຜູ້ຫຼາຍຄົນເພິ່ນຮ່ວມທຳບຸນນຳເນາະ. ແມ່ນ. ແລ້ວກໍໄດ້ມຸງຫຼັງຄຸມຫຼັງຄານຳພີ່ນ້ອງເອີຍ. ມື້ວັນສິນດັບຫັ້ນ ຊ່າງກໍເມືອ ແລ້ວກໍລົງໄປຕັກບາດຢູ່ຫັ້ນແຫຼະ. ອໍ ເບິ່ງຄູບາເພິ່ນ. ເອົາ ໂຕ ພີ່ນ້ອງເອີຍເນາະ ທາງຊ່າງເພິ່ນກໍມາເຮັດວຽກມື້ນີ້ເນາະ. ໂອ້ ອັນນີ້ກໍຈະເປັນພາບມຸມສູງເດີພີ່ນ້ອງເອີຍເນາະ ກຳລັງອັດທວນ. ໄຟຟ້າກໍຕໍ່ມາແຕ່ໄກຊ້ຳເນາະ ແຕ່ວັດພຸ້ນພີ່ນ້ອງເອີຍ. ຈັກກໍແຫຼະ ບໍ່ຈັກກໍແຫຼະຊ່າງ? ຂອງເບົາລີຊື້ສອງ. ຊ່າງກໍປະມານ 100 ປາຍແມັດນີ້. ໂອ້ ຕໍ່ກັນມາເນາະ. ແມ່ນ ໄກເດ້. ຖ້າບໍ່ມີໄຟນີ້ກໍ ໂອ້ຍ ພີ່ນ້ອງເອີຍ ລຳບາກເດ້ເນາະ. ເປັນແຫຼະ ຄືຊ່າງນີ້ແຫຼະ ໄຟມັດ. ເອົາ ຍັບໄປເຈົ້າ. ຄືນັ່ງໝ່ອງຕໍ່ຄັກແທ້ເນາະ. ເອົາລົດເຈົ້າຫັ້ນຖອຍຂຶ້ນໄປບໍ່ນັ້ນ. ຊິຖອຍຂຶ້ນນັ້ນແຫຼະ. ໜັກເດ້ວະ. ມື້ເຊົ້າມາແລ້ວລຸກແລ່ນເດີ ມັນຊິໂຕເບົາໆ ລຸກແລ່ນ. ເອົາເຜົາຜານກ່ອນເນາະ. ແຕ່ຍ່າງຊີ້ກໍຍັງເມື່ອຍແລ້ວວ່າຊັ້ນ. ເຈົ້າຕ້ອງຍ່າງໄດ້ 2 ຫຼັກບໍ່ຈັກ. ຍ່າງໄປນຳເອົາລູກນ້ອງແດ່. ມາແຕ່ເຊົ້າ ເພິ່ນອອກມາ 7 ໂມງ. ພາກັນນອນຢູ່ນີ້ອີກບໍ່ນີ້ຊ່າງ? ເອີ ນອນນີ້ແລ້ວ ຝົນຕົກກະເຫັນບ່າວຍາວຊື້ນຳໃຫ້. ເອີ ຊື້ຜ້າ ຢາງມາ. ເອີ ຄ່ອຍມັນບໍ່ປຽກປານໃດ. ເອີ ໂອ້ຍເນາະ ຄັນຝົນຕົກອະ ມັນເຂົ້າແລ້ວໃດ. ເອີ ພີ່ນ້ອງເພິ່ນພາກັນນອນຢູ່ໃນເຕັນນີ້ເລີຍນີ້ເນາະ. ໃຄຢູ່ອາກາດໜາວ ຄັນວ່າອາກາດຮ້ອນນີ້ ຫ້ວຍ. ມັນກໍມີບ່ອນເປີດຫ້ອງຢູ່ດອກ. ເອີ ມັນມີໝ່ອງເປີດອັນນັ້ນບໍ່? ເອີ ນອນເຕັນເດ້ພີ່ນ້ອງເອີຍເນາະ. ຫົກເຈັດມື້ແຫຼະເພິ່ນ. ຜູ້ນ້ອງບຸນທະວີເພິ່ນຂຶ້ນໄປເທິງພຸ້ນເນາະ. ເອີ ໄມ້ຕອກນີ້ພໍບໍ່ແລ້ວເນາະ. ພີ່ນ້ອງເອີຍ ທາງນ້ອງເພິ່ນກໍພາກັນຂົນເຂົ້າຂົນນ້ຳຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ໂອ້ ເມື່ອວານນີ້ເພິ່ນພາກັນມັດ ເມື່ອວານນີ້ຝົນກໍຕົກຮ່ຳເນາະ. ເອີ ໂອ້ ຫ້ອງນົມຫ້ອງນ້ຳເພິ່ນ ພີ່ນ້ອງເອີຍ. ຫ້ອງນ້ຳເພິ່ນກໍເລີ່ມຂຸດແລ້ວເນາະ ແຕ່ວ່າກໍຍັງຂຸດບໍ່ໄດ້ຫຼາຍປານໃດ ພີ່ນ້ອງເອີຍ. ຄ່ອຍຂຸດໄປເລື້ອຍໆ ເລັກໆນ້ອຍໆເນາະ. ປິດທວນມື້ນີ້. ນັ້ນ ໂອ້ຍ ເກືອບໝື່ນຫຍ້າໄດ້ນີ້ ຫຍ້າຫຼາຍ. ເອີ ອະນາໄມນຳຢູ່ ເອີ ບໍ່ໄຫວ ດຽວໜ້ອຍງົວເຂົ້າມາກໍແປນດອກ. ເອີ ໃຊ່ ຕົກແລ້ງມັນກໍແປນແຫຼະເນາະ. ເອີ ຄັນມັນຫົກຢ້ານແຕ່ຟືນໄຟຫັ້ນແຫຼະ ຍາມແລ້ງ ຄັນມັນແປນໃຄແດ່. ເຄີຍໄດ້ຍິນວ່າ ອັນມີຜູ້ຊາຍຍ່າງມາ ໃຜ ຊ່າງບໍ່ເຫັນ ຫຼືວ່າໃຜເຫັນ? ອັນໃດ? ອັນໄດ້ຍິນເຫັນນັ້ນ ຄລິບເບົາລີເພິ່ນເວົ້າ. ຈັງຫວະເຂົາວ່າພໍ່ຊ່າງວ່າ ມື້ວານນີ້ຈັກໂມງບໍ່? 3 ໂມງ. 3 ໂມງ ກາງເວັນ ເພາະໃຜເຫັນນະເນາະ? ກາງຄືນ. ເອົ້າ ເພິ່ນ ອັນລາວຫານອນຢູ່ນີ້ບໍ່? ໃຜຫາ ຮູ້ຢູ່ບໍ່? ຮູ້ຢູ່ບໍ່ເປັນໃຜ? ເອີ ຍ່າງອອກໄປເຫັນນີ້ ບໍ່ເຫັນ ລາວລຽວແປັບດຽວ. ໃຜເຫັນ ໃຜເຫັນນະ? ຜູ້ກ່ຽວເຂົ້າຫັ້ນແຫຼະ. ເອີ ລາວວ່າ ລາວປິ່ນຫຼັງຊະແປັບດຽວ ບໍ່ເຫັນເລີຍ. ໄປຊິມາແຕ່ເຊົ້າ ຄືເພິ່ນລະຄິດວ່າເປັນຊ້າງບໍ່? ເພິ່ນຄິດວ່າຊ້າງ. ໂອ້ຍ ຊ້າງຍັງບໍ່ກ້ານອນເລີຍ. ເນາະ ໂອ້ຍ ເອົາໄປຕາກັບ ມັນມານອນຢູ່ເຮືອນພຸ້ນແຫຼະຕິ. ດີແລ້ວ ບຽດກັນຢູ່ບາດ. ກຳລັງຊິນອນໄດ້ທີ່ເນາະ. ບໍ່ ຢູ່ຊ່ອງເບິ່ງເພິ່ນບໍ່? ກຳລັງຊິນອນໄດ້ທີ່ວ່າ ໂອ້ ຊ່າງນອນຢູ່ນີ້ບໍ່ ວ່າມາເລາະເບິ່ງກ່ອນວ່າ ປອດໄພເດ້ ມາຫາຊ່າງ. ເອີ ຄືຊິແມ່ນເນາະ. ບໍ່ຢ້ານດອກ ເຮົາບໍ່ໄດ້ເຮັດຫຍັງ. ໂອ້ຍ ເຮົາກໍເຮັດວຽກຂອງເຮົາເນາະ. ເອີ ຢ້ານວ່າເພິ່ນມາສ່ອງ ໂອ້ ຍັງບໍ່ແລ້ວຢູ່ບໍ່? ເອີ ຢ້ານແມ່ນຢູ່ ເພິ່ນມາຈອບເບິ່ງຈັກເນາະ. ອໍ ໂອ້ຍ ລາວມາສ່ອງເບິ່ງຢູ່ ໄປແລ້ວ ລາວມັກສາຂ້ອຍຢູ່ແລ້ວ. ມາແລ້ວບໍ່ ກັນວ່າ ເອີ ສະບາຍດີເດີພີ່ນ້ອງເດີ ສະບາຍດີ. ອໍ ໂຕຂຶ້ນສູງດີເນາະ. ຮະ ຕາບໍ່ໄດ້ມາມື້ນີ້. ເອົາ ມື້ຕອນບ່າຍເນາະ ຊິມາຕອນບ່າຍກໍມີ. ສະບາຍດີພໍ່ເດີ. ເຈົ້າ ສະບາຍດີ. ໜ້າຄຸ້ນໆເນາະ. ເອີ ຄືເຫັນຢູ່ດົງບາງຢາງນະ. ແມ່ນ ຊ່າງວ່າດົງບາງຢາງ ຊ່າງວ່າດົງບາງຢາງ. ເອີ ພີ່ນ້ອງ ລົງມາເບິ່ງອັນນີ້ກ່ອນເນາະ. ເຮີ້ຍ ເຮັດຫຍັງວະ? ເອີ ເອົາ ໃຜຊະຜູ້ນີ້? ລູກຊ່າງບໍ່? ຮະ? ນ້າບ່າວ. ລູກນ້າບ່າວ. ໂດຍ. ເພິ່ນມາກ່ຽວເຂົ້າແລ້ວບໍ່? ໂດຍ. ເຈົ້າບໍ່ໄດ້ໄປກ່ຽວເຂົ້າບໍ່ມື້ນີ້ຈ້ະ? ຫຶ? ເຂົ້ານ້າບ່າວເພິ່ນແລ້ວ. ເຂົ້ານ້າບ່າວເຮົາແລ້ວ. ແມ່ເພິ່ນມານະ. ຊິປັ່ນເລີຍບໍ່ມື້ແລງນີ້ຄັບ? ກ່ຽວໃຫ້ມັນແລ້ວເບິດ. ກ່ຽວແລ້ວກ່ອນ ຖ້າປັ່ນບາດດຽວເນາະ. ໂດຍ. ປະມານ 40 ສອບພີ່ນ້ອງເອີຍເນາະ. ແທ້ໄກ່ມັນໄຂ່ເພີ່ມອີກແລ້ວບໍ່? ເຮົາຍັງບໍ່ຮູ້ ເຮົາຍັງບໍ່ທັນໄປເບິ່ງ. ບໍ່ໄດ້ໄປເບິ່ງບໍ່? ໂດຍ. ປ້າໂທ້ ພີ່ນ້ອງ ມາເຂົ້າໄວ້ເຕັມເຄິ່ງຄຸເລີຍມື້ນີ້. ຄົນມັນຫຼາຍ. ມີຫຍັງກິນມື້ນີ້? ບໍ່ຮູ້ ເຮົາບໍ່ມີແນວກິນ. ບໍ່ມີແນວກິນ. ໄດ້ປາວ່າຊື້ມານະ ສູ່ກັນກິນເດີ. ໂດຍ ເຮົາກໍເລີຍຕົ້ມໃຫ້ກິນ. ປາເຜົານີ້ວ່າຊື້ມາ. ອ່ານເບິ່ງ ໂອ້ຍ ຢ່າລືມຊື່ໄດ໋ ຈະເວົ້າວ່າຢ້ານມັນຜິດ ຢ່າ ຄັນຜູ້ນັ້ນຊິຈື່ຢູ່. ໂດຍ ໂດຍ. ເອົາອີກແລ້ວບາດນີ້ເນາະ. ໂອ້ຍ ມີຂາຍ້ອງເຮັດເດ້ບາດນີ້. ເຮົາຖ່າຍໄວ້ຫຍັງນີ້ນະ? ເຫັນບໍ່ໄລ່ເຂົາເຈົ້າຕຳນ້ອຍຈ້ອຍຢູ່ ແຕ່ລາວໄປເລື້ອຍໆ ລາວໄປຊ່ວຍຄົນບ້ານນັ້ນບ້ານນີ້ ໄປເລື້ອຍໆ. ໂອ້ຍ ຊ່ຳຜູ້ບ່າວຂຶ້ນໃໝ່. ຖ້າຄົນເຂົ້າແລ້ວຈັກໂມງຫຳບໍ່ຄືນນີ້? ແລ້ວໂມງນີ້. ຫາກຳລັງແລ້ວນີ້ບໍ່ນີ້ນະ? ໂດຍ. ແລ້ວກໍເອົາມາຈອດໃນນີ້. ກຳລັງແລ້ວນີ້ເນາະ. ໂດຍ. ເອົາລົດໄຖບໍ່ຄົນ? ໂດຍ. ຍ້າຍມາໃໝ່ພີ້ບໍ່? ຍ້າຍມາພີ້ບໍ່ບາດນີ້? ຍ້າຍມາພີ້ເບິດເລີຍບໍ່ບາດນີ້? ໂດຍ. ວ່າງໄດ້ ບໍ່ໄດ້ປຽກບໍ່? ບໍ່ໄດ້ເຂົ້າ ຝົນຕົກວານນີ້. ມື້ນີ້ກໍຄືວ່າຝົນຕົກກໍແມ່ນງົມໄວ້ອີກເນາະ. ເອົາຜ້າຕັງກໍໄດ້ງົມໄວ້. ໃຜຈະມາກ່ຽວໃຫ້ເຂົ້າໃຫ້ເຈົ້ານະ? ລຸງ. ຮະ? ລຸງ. ລຸງ. ໂດຍ. ໂອ້ ຈ້າງເພິ່ນບໍ່ ຫຼືວ່າແນວໃດຫະ? ລາວຂໍກິນເຂົ້າ. ແລ້ວປັນເຂົ້າໃຫ້ເພິ່ນຊິບໍ່? ໂດຍ. ລາວຂໍກິນເຂົ້າໃໝ່. ໂອ້ ຈັກ ເບິດສອງຄົນເລີຍບໍ່? ຄົນດຽວ. ຄົນດຽວ. ລາວມາຊ່ອຍລະບໍ່? ອີກຜູ້ໜຶ່ງເພິ່ນມາຊ່ອຍ. ໂດຍ. ອີກມື້ນີ້ກໍຄືຊິແລ້ວຢູ່ດອກເນາະ. ໂດຍ. ອີກມື້ນີ້ມື້ອື່ນກໍຄືຊິແລ້ວຢູ່ພີ່ນ້ອງ. ມື້ອື່ນກໍມັດອີກ. ປ້າໄປເອົາມະຂາມ. ໃສ ຢູ່ໃສນະ? ຢູ່ໂຄກ. ຮະ? ຢູ່ໂຄກເດ້. ຢູ່ໂຄກພຸ້ນ. ໂດຍ. ຢືມລົດຈັກລາວໄປ. ນີ້ລົດຈັກ. ລົດຈັກໃຜ? ລົດຈັກລຸງສອນ. ໂອ້ຍ ບໍ່ກ້າຂັບແລ້ວວ່າກະ. ໃຜບອກໃຫ້ໄປເອົາມະຂາມນະ? ຈັກ. ຮະ? ຈັກເດ້. ເອົາມາວານນີ້ເບິດແຫຼະ. ເດ້ບອກ ມະຂາມ ມະຂາມຢູ່. ເອີຍ ຢ່າດອກ ບໍ່ເປັນຫຍັງດອກ ຫາເອີຍ. ມັນໄກເດ້. ນີ້ນະ ໂຄກນີ້ນະ. ຢ້ານຕົກ. ຕ່ຳໜຶ່ງກົກມັນ. ບໍ່ມີບໍ່ຕົ້ນມັນແຖວນີ້ນະ? ບໍ່. ປູກໄວ້ເດີ ຫາຕົ້ນມັນມາປູກໄວ້. ໂດຍ. ໄວ້ໃສ່ແກງເຮັດຫຍັງຫັ້ນແຫຼະ ປູກໄວ້ນຳ. ເຮືອນນຳເປົາວົງ ມີຢູ່ເຮືອນເປົາວົງ. ໃກ້ເຮືອນຍີ່ປຸ່ນເທິງພຸ້ນ. ມື້ນີ້ເພິ່ນກໍຂຶ້ນໂຄງ ມື້ນີ້ກໍເນາະ ໃສ່ຂ້າວໃສ່ຫຍັງຮຽບຮ້ອຍ ແລ້ວກໍວັດແທກສັງກະສົງກະສີ ສັງກະສີ ເອົາສີຫຍັງສັງກະສີ? ມີງົບແລ້ວບໍ່ຫຳສັງກະສີ? ມີແລ້ວ. ມີແລ້ວເນາະ. ສີແບບ ເອົາສີແບບໃດ? ແບບພຸ້ນ ສີເທົາແມ່ນບໍ່? ໂດຍ. ສັ່ງຢູ່ໃສແຖວນີ້? ບ້ານລຽນໄຊ. ເມື່ອວານນີ້ບໍ່ລີມາບໍ່ເມື່ອວານ? ໂດຍ. ເພິ່ນມາຄ່ຳບໍ່? ຄ່ຳຢູ່. ຊ່ວງຄ່ຳເພິ່ນມາເນາະ. ບໍ່ຍາວແຮງຄ່ຳວານນີ້. ເພິ່ນມາກັບໃຜ? 3 ໂມງແລງ ພຸ້ນ ຈ້າງລົດໂດຍສານມາ. ນັ່ງລົດໂດຍສານມາ? ໂດຍ. ເອົາ ບັດເມືອເດ້? ເມືອນຳບໍ່ລີ. ແຕ່ວ່າພັງຂີ້ຕານອນມາ. ພັງຂີ້ຕານອນມາ ຊ່າງວ່າແທ້ ມາ 3 ໂມງຍັງພັງຂີ້ຕານອນຢູ່ບໍ່ ອະໄລກັນເນາະ. ເຈົ້າວ່າລາວໄປວຽກ ລາວໄປວຽກ ລາວໄປຂຶ້ນຮ້ານນະບອກ. ເພິ່ນໄປວຽກເພິ່ນເນາະ. ໂດຍ. ໂອ້ຍເນາະ. ລາວປູກອ້ອຍ. ມີຄົນປູກອ້ອຍຫຼາຍບໍ່ແຖວນີ້ກະ? ຫາກະເຫັນໝົດນີ້. ມືດຟ້າມືດຝົນມາແລ້ວ ຄືຈັ່ງຈົນຊິຕົກນີ້ແຫຼະພີ່ນ້ອງເອີຍ. ເບກອີກແລ້ວ. ໃສ ຢູ່ໃສ? ເດ້ ທາງນີ້. ເອົາລົດໄຖນີ້ບໍ່ຂົນເຂົ້າຫັ້ນນະ? ລະວັງເດີ ອັນນີ້ນະ ຖືກ ຖືກຝົນເດີນີ້ເດີ. ເຮົາຂັບໄດ້. ຄັນຄືຝົນຕົກກໍ ເຮົາຂັບໄດ້ໜຶ່ງ ດັບຫຼາຍເທື່ອໜຶ່ງ. ຮະ? ຂັບດັບຫຼາຍເທື່ອໜຶ່ງ. ຂັບເປັນຢູ່ບໍ່ນີ້? ເປັນ. ເພິ່ນຈະມາຂົນເຂົ້າແລ້ວພີ່ນ້ອງເອີຍເນາະ. ເຈົ້າຍັງບໍ່ໄດ້ມີບໍ່ລົດໄຖ? ບໍ່. ເອົາ ວ່າເຮັດນາໄດ້ຊະ ເຮັດໄດ້ຊະ? ຈ້າງ. ໃຫ້ເພິ່ນມາໄຖໃຫ້ຊິບໍ່? ແຕ່ວ່າເຂົ້າປີກາຍນີ້ຍັງບໍ່ໄດ້ງາມສ່ຳນີ້ເນາະ. ເອົາ ມາຂັບລົດ ຂີ່ລົດນຳຄົນ. ຊ່າງເພິ່ນກໍມາໄດ້ເຮັດ ມາເຮັດໄດ້ 6-7 ມື້ ພີ່ນ້ອງເອີຍເນາະ. ທາງມາມື້ ສ້າງໂຮງຮຽນ ເດ້ ແຕກເລີຍ. ແມ່ເຈົ້າເພິ່ນເຫັນຢູ່ບໍ່ນີ້ ເພິ່ນເຮັດໂຄງຫຼັງຄານີ້? ເຫັນ. ເພິ່ນເບິ່ງຢູ່ບໍ່? ເພິ່ນບໍ່ໄດ້ມາບໍ່? ບໍ່. ເພິ່ນໄປເຮັດວຽກຫຍັງຫະ? ເພິ່ນເອົານ້ອງ. ເອົານ້ອງ? ໂດຍ. ເອົານ້ອງແບບໃດ? ບໍ່ມີໃຜເບິ່ງນ້ອງ. ພໍ່ເຈົ້າບໍ່ເຮັດວຽກ? ໂດຍ. ເພິ່ນໄປເຮັດງານຫຍັງເກາະ? ເພິ່ນອອກທະເລເພິ່ນວ່າ. ອອກທະເລ? ໂດຍ. ແບບຫາປາຫາຫຍັງຊີ້ບໍ່? ໂດຍ. ຫາຂອງທະເລ? ໂດຍ. ສົ່ງ? ໂດຍ. ໂອ້ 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 ເຖິງມື້ໃດເພິ່ນຊິມາ? ປີໜ້າບໍ່? ບໍ່ຮູ້ເນາະ. ບໍ່ຮູ້. ຝົນມາອີກແລ້ວພີ່ນ້ອງ ຝົນຕົກແລ້ວ. ໄປປົກເຂົ້າກ່ອນ. ຮະ? ໄປປົກເຂົ້າມາ ເອົາໄມ້ມາໃຫ້ບ່າວກ່ອນປະ. ຈະບໍ່ໄປບໍ່? ໄປ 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 ໄປກໍໄດ້ ໄປນຳກັນໄດ້ ໄປ. ເອົາ ນີ້ໄມ້ ນີ້ໄມ້ ໄປ ໄປ ໄປປົກໄປ. ໄປ ໄປ. ເຂົ້າ. ເດ້ພະຍາງ. ມີບໍ່? ເດ້ພະຍາງພຸ້ນ. ປົກໄດ້ແບບນີ້ໄດ໋ ບໍ່ປົກບໍ່ໄດ້ເດ້. ຮຽບຮ້ອຍເດ້ ຮຽບຮ້ອຍເດ້ ປົກເຂົ້າ. ຫັ້ນກະປົກແຫຼະ ທາງພຸ້ນມາຢູ່ພີ້ແຫຼະ. ຝົນມາແລ້ວ ຝົນມາແລ້ວ. ກ່ຽວເຂົ້າບັດນີ້ ກ່ຽວເຂົ້າທຸນ ກ່ຽວເຂົ້າກໍມີ. ມາເລີຍ ໄປ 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 ລຸ້ນໆ ລຸ້ນໆ ລຸ້ນໆ. ເດີ ໄປແລ້ວພຸ້ນນະ. ໂອ້ ຮຶບ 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 ເນາະ. ສະບາຍດີ. ໄມ້ຂ້ອຍຢູ່ ແຕ່ວ່າຕ້ອງໄດ້ຈັກ ງານເຂົ້າເລີຍ ບັດນີ້ແຮງນ້ອຍຢູ່ນະ. ເອົາຢູ່ນີ້ ຍັງຢູ່ບໍ່ໄມ້ນັ້ນ? ແຮງຫຼາຍວ່າ ຢ່າງນີ້. ຝົນຕົກເຂົ້າໄວ້ພີ່ນ້ອງເອີຍເນາະນີ້. ມື້ວານນີ້ກໍຕົກເດ້ ມື້ວານນີ້ນະ ມື້ວານນີ້ກໍສ່ຳນີ້ແລ້ວ ສະບຸນເດ້ ມາຮອດແລ້ວໂດດ ຝົນຕົກ ກຳລັງວ່າຊິພາກັນມັດ ໂດດຕົກມາຮຳພໍດີເລີຍ. ກຳລັງຍ່າງ. ອ້າວ ບໍ່ຮອດ ມາຮອດແຕ່ດົນແລ້ວບໍ່? ຮະ? ຢູ່ຮົ່ມເດ້ ແລ້ວຈັ່ງໃດ ກ່ຽວເຂົ້າກ່ຽວນ້ຳທາງເຈົ້າ? ເຂົ້າຍັງເຫຼືອຢູ່ສອງໄຮ່ ແຕ່ວ່າ ພໍ່ກໍປົກທາງນີ້ ປົກທາງເທິງເອົາ. ໃສ່ເຄື່ອງຕັດນຳ. ໂອ້ ພໍເຂົ້າໜ້າບ້ານເພິ່ນຕັ້ງງາມເນາະ ສະບຸນ ບໍ່ໄດ້ກໍເນາະ ບໍ່ເຄີຍໄປຊີ້ ຊີ້ມັນກໍພໍຫວ່ານແລ້ວເນາະ. ໂອ້ ເຈົ້າເຫັນໜ້າຂ້ອຍ ຢ້ານເຈົ້າເກົາຫົວຢູ່. ຫວ່ານຄືກັນບໍ່ ເຈົ້າວ່າດຳ. ຫວ່ານ ພໍທອງມີໄປແລ້ວກ່ຽວສາມພອດໜີ. ຄົບເລີຍບໍ່? ສາມພອດກໍບໍ່ເທົ່າ. ເພື່ອຈະໄດ້ ໄວ້ແລ້ວກະຍ່າງກັບມາໃສ່ໃຫ້ມັນພໍພອນບໍ່? ໂອ້ຍເນາະ. ໂອ້ ໂອ້ ເຂົ້າບໍ່ງາມເນາະ. ງາມແລ້ວກໍຫຍ້າ ຫຍ້າແລ້ວ ແລ້ວທີ່ເຫຼືອທຳມະດາ. ໂອ້ ໂດຍ ໂດຍ ໂອ້ ສອນເຂົ້າເພິ່ນງາມກໍເລາະ ພີ່ນ້ອງເອີຍເນາະ. ຖ້າລົດກ່ຽວຄາວດຽວນີ້ ມື້ໜຶ່ງແລ້ວເລີຍອັນນີ້ນະ. ຖ້າເຄື່ອງກ່ຽວຄືວ່າໄດ້ຍິນເພິ່ນເວົ້າວ່າສອບລະ 40 ພັນວ່າ. ແມ່ນ ແມ່ນ ໂອ້ໂຫ ໂອ້ຍ ລົມແຮງຫວະ. ເຂົ້າອະ ຊາວໜຶ່ງ ຂອດກັນ. ອ້າວ ໂດຍ ໂດຍ ໄປ ດຽວໄປນັ້ນກ່ອນເດີ ໄປຊ່ອຍນ້ອງເພິ່ນກ່ອນ ໄປເບິ່ງ ໄປນັບໄມ້ກ່ອນ ເອີ ອີກແລ້ວ ເນາະ. ພວກໄດ້ບັດຮືໃໝ່ອີກອັນນີ້ເນາະ. ໂອ້ຍ ພວກໄດ້ບັດຮືໃໝ່ອັນນີ້. ໂອ້ ໂອ້ ແຕ່ໄມ້ປຽກພີ່ນ້ອງເອີຍ ຝົນຕົກຢູ່ທີ່ນີ້ ໂອ້ຍ ຄິດກັນຄືຫຍັງນີ້ເນາະ. ເມື່ອຍອະໄລ ດ່ວນ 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 ດ່ວນ. ເອົາມາ ມາ ເອົາ ເອົາ ໄປ ໄປ ໄປກ່ອນ ມາ ຢ່າມັນນັ້ນເດ້. ປິດກັນຄືຫຍັງນີ້ໄດ້ພີ່ນ້ອງເອີຍເນາະ. ໃສ່ເສື້ອໄວ້ກ່ອນ. ກຳລັງຈັບພັດປິວເລີຍ. ໂອ້ ໝານຝົນດີໆເນາະ. ຊິໃຫ້ຖ່າຍລາວແລ້ວກ່ອນກໍບໍ່ ພີ່ນ້ອງເອີຍ. ຖືກຝົນນີ້ແມ່ນຮຽບຮ້ອຍ ນອກມືດແລ້ວເດ້ເນາະ. ຕ້ອງຊື້ຄັນຮົ່ມໄວ້ໄດ້ແບບນີ້ຂ້ອຍວ່າ. ມັນບໍ່ຄຸມມາເລີຍເນາະ ຜ້າຕັງນີ້ເນາະ. ເອົາບັງໄມ້ໄວ້ກ່ອນ. ເອົາລະແມ່ ໂອ້ຍເນາະ ບໍ່ຄິດວ່າຄອບບໍ່ດີ. ຂ້າໄປຢາກໄດ້ເນາະ ເຮັດກໍຢາກເຮັດບາດນີ້. ເອົາ ເຮັດດິ ເອົາແນວເຕັງໄວ້. ອ້າວ ຍັງບໍ່ຮຸ່ມ ມັນຄືບໍ່ຮຸ່ມຫຳ ສຸດແລ້ວບໍ່? ບໍ່ຮອດ ບໍ່ຮອດລະ ຕາຍແລ້ວ. ມັນຕ້ອງມີອີກຜືນໜຶ່ງ. ຕົກມານີ້ ຫາກຄືວ່ານະ ມັນບໍ່ຕົກແບບວ່າຈົນນ້ຳອັ່ງດອກ ມັນຕົກຍາມນີ້ນະ. ມີເຊືອກບໍ່? ມັດແລ້ວ ຫາແນວມາເຕັງໄວ້ໄດ້ໄໝ? ຈິກໄວ້ ຈິກສອດເຂົ້າເຟືອງອະ ບໍ່ຊະດີ ບໍ່ ຈິກເຂົ້າໄປຊິໄດ້. ເອົາຫົວມັນເຕັງໄວ້. ແລ້ວກໍເອົາຕົວນີ້ເຕັງໄວ້ບາດນີ້. ແລ້ວບໍ່ດຶງເນາະ ຫົວຈິກກໍ ເນາະ. ຕັ້ງໄວ້ລຸ່ມພີ້ ຕັ້ງໄວ້ລຸ່ມພີ້ ຕັ້ງໄວ້ລຸ່ມພີ້. ມັດໄວ້ ມັດໄວ້. ໄດ້ແລ້ວບາດນີ້. ມັດໄວ້ຕໍ່ເຟືອງອະ. ມັນຕ້ອງສອງຜືນເນາະ. ແມ່ນ ພົກໄວ້ ຜືນໜຶ່ງເຮົາບັດຮອງບາດນີ້ເນາະ. ພີ່ນ້ອງເອີຍ ເພາະມັນຕົກແບບພໍດີເຮົາອັນກັງວົນຫັ້ນນະ ຊິແຮງອີ່ຫຼີກໍບໍ່ແຮງດອກ. ເອົາໄມ້ ເອົາກ້ອນບລັອກບໍ່? ມີບໍ່ກ້ອນບລັອກບໍ່? ທາງບຸນທະວີ ມີກ້ອນບລັອກບໍ່? ເອົາກ້ອນບລັອກນະມາເຕັງໄວ້ ມັນໜັກນະ. ມີບໍ່ກ້ອນບລັອກນະ? ກໍ ເອົາກ້ອນບລັອກນະມາເຕັງໄວ້ ມັນຈັ່ງໜັກແດ່. ເຕັງເບິ່ງໄດ ໋ ເອົາ ກໍເຮົາກໍເຕັງໃຫ້ ເຕັງໄວ້ແລ້ວໃຫ້ມັນໜັກ ໝ່ອຍມັນນັ້ນນະ ເຕັງຕາມຂອບມັນໄວ້. ພີ່ນ້ອງເອີຍ ມີບໍ່? ເອົາໄມ້ບໍ່ຊະ? ເອົາໄມ້ເລີຍເນາະ. ກ້ອນບລັອກນະວ່າຊັ້ນບໍ່? ບໍ່ມີບໍ່ກ້ອນບລັອກນະ? ເອີຍເນາະ ມັນບໍ່ຂາດ. ເອົາ ປິ່ນທາງໃໝ່ຫຳ ປິ່ນທາງນັ້ນລົງ. ຮະ? ຕົກມາທັບຄໍເລີຍ. ສຽນໃໝ່ ສຽນໃໝ່ ສຽນງູບລົງ ສຽນງູບລົງ. ເບິ່ງນີ້ລົງ. ໄດ້ແລ້ວນີ້ ຂາດໄດ້ຫຳເອີຍ. ໄດ້ແລ້ວ ໄປທີ່ທາງນັ້ນໄວ້ບັດນີ້. ເອົາກ້ອນບລັອກເບົາ. ອັນນີ້ມັນບໍ່ໄດ້ບັດ ບໍ່ແຮງປານໃດດອກເນາະ. ໄດ້ແລ້ວບັດນີ້ ມັນເອົາຂ້າງ ເອົາກ້ອນບລັອກມາເຕັງໄວ້ ມາຕັງຊິຂາດໄດ້ ລະວັງບໍ່ຕັງຂາດໄດ້ເດີ ຍໍເອົາ. ໂອ້ ຝົນໄລ່ຫຼັງຄືເທື່ອເນາະ ມາຍາມໃດກໍໄດ້ ພີ່ນ້ອງເອີຍ. ຝົນກໍໄລ່ ໂອ້ຍເນາະ. ໄປໆ ບາດນີ້ໄປ ດຽວເຮົາຊິໄປຈົບຄລິບກ່ອນ ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນອັນນັ້ນຊະກ່ອນ ເພິ່ນປົກເຂົ້າປົກນ້ຳຊະກ່ອນເນາະ. ຝົນມັນກໍເຊົາແລ້ວແຫຼະ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິໄດ້ລ່ຳລາໄປກ່ອນເດີ ພີ່ນ້ອງເດີ ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ພີ່ນ້ອງເດີເນາະ. ທາງບໍ່ແສນຈະໄດ້ຂໍຕົວລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ສະບາຍດີເນາະ ພີ່ນ້ອງເນາະ.